ມັກຫອຍບໍ່ຕົວນີ້? ໂອ້ ຫຼາຍເດ້. ຫຼາຍກວ່າຄືນໜຶ່ງ ຫົວຄົນມັນ. ເອົາ ນີ້ເນາະພີ່ນ້ອງນີ້ ຕອນນີ້ນີ້ຄືເພິ່ນນີ້ໄປເອົາເສົາມາຮຽບຮ້ອຍເນາະ. ໃນການໄປເອົາເສົາກໍຄືເຮົາເອົາແຮງແລກ ເອົາແຮງແລກແຮງ ຄືຕັດເສົາໃຫ້ເພິ່ນ ຕັດເສົາຄອກໄກ່ໃຫ້ເພິ່ນເນາະ. ແລ້ວເພິ່ນລະອັນອອກອັນໄປແກ່ອັນນີ້ມາໃຫ້. ນີ້ພໍແຕ່ເປັນຮູບຮ່າງນີ້ ຊຸມື້ນີ້ໄດ໋. ເຮັດຊັ້ນດຽວລະວ່າ ເຮັດຊັ້ນດຽວທຳມະດາເຮົານີ້ນະ. ມີແຕ່ໃສ່ຄານເທິງຫັ້ນນີ້ເນາະ ໃສ່ຄານເທິງແລ້ວກໍມຸງ ມຸງກໍຄັນວ່າເຮົາມຸງອັນ ເຮົາມຸງເອົາລຸດຊິງກໍຊິຖືກກວ່າ ຄັນໄດ້ຢູ່ ຄັນສ່ຳຫັ້ນນະ. ແລ້ວກໍເຮົາກໍກໍ່ບລັອກເອົາເນາະ ເຮົາກໍ່ບລັອກ. ໂອ້ ໄດ້ເສົາ ເຮົາເລີຍກໍດີ ມ້ຽນຢູ່ໃນເຈົ້ານີ້ ຮາວ ໄດ້ເສົາສ່ຳນີ້ລະ ສຸດຍອດລະ. ຖ້າບໍ່ເປັນໃຈຜົວຊື່ ເປັນໃຈຜົວເຮົາໄດ້ແລ້ວເຮືອນນີ້. ເຮົາເຊີໂພດ ເວົ້າອີ່ຫຼີ. ເອົາ ຈັກໜ້ອຍ ຈັກໜ້ອຍກໍຊິໄດ້. ເຮົາແບບ ຄືວ່າ ໂອ້ ເຮົາທຸກ ແຕ່ເຮົາມີຫົວໃຈ ຫາຢູ່ຫັ້ນ ຫາໜ້ອຍ ຢູ່ໃນໃຈນີ້ເຂັ້ມແຂງ. ແມ່ນ ແລ້ວມັນຫັກໄດ້ ເບິ່ງນີ້ ບໍ່ແມ່ນນ້ອຍໆໃດ໋ ອັນສ່ຳນີ້ນີ້. ໄດ້ແຕ່ຫ້ອງມັນຫ້ອມໂພດ. 3 ແມັດໜຶ່ງບໍ່ນີ້? ມັນຫ້ອມນັ້ນລະ ຫ້ອມ ຫ້ອມ ມັນຍືດອອກມານີ້ ຫ້ອງຕົວນີ້ ເສົາຕົວນີ້ມັນຍືດ ບໍ່ ເຮັດອັນນີ້ກໍໄດ້ ສົມມຸດວ່າຫ້ອງນັ້ນຫ້ອງ ເຮົາກໍບໍ່ກໍ່ຕາມຫັ້ນ ເຮົາກໍ ຂ້ອຍຊິບໍ່ກໍ່ ເອົາ ເຮົາຫຍັບເອົານີ້ກໍໄດ້ ບໍ່ເອົາຕາມເສົາກໍໄດ້. ແມ່ນແຫຼະ ຂ້ອຍຊິບໍ່ກໍ່ ອ້ອມເປັນຫ້ອງຫຼາຍນະ ມັນຊິຫ້ອມ. ແມ່ນໆໆໆ ລ່ວງນັ້ນຫຼາຍກວ່າ. ຄັນວ່າທາງພຸ້ນເຮັດສອງຫ້ອງກໍຄັກຢູ່ເດ້. ແມ່ນແຫຼະ. ກໍ່ເຄິ່ງກາງນີ້ໄດ້ຫ້ອງເຍີະລະ. ໂອ້ ແໜ້ນຄັກແທ້ກໍນີ້ຫາ ເສົາຫຼາຍປານນີ້ລະ ເສົາຫຼາຍ. ຈັກຄົນສະລູກຊະ? ລູກນະ ຕາຍຜູ້ໜຶ່ງ ຫ້າຄົນແລ້ວ ເຂົາບໍ່ຕາຍນະ. ປ້າ ນ້ອງນີ້ໄດ້ຫຼາຍກວ່າແລ້ວ. ອັນນີ້ແມ່ນບໍ່ນີ້? ແມ່ນ ອັນນີ້ກໍໄດ້ຍິງຜູ້ດຽວນະ ກໍຫັ້ນຜູ້ຊາຍເບິດນ້ອງນະ. ຜົວໄປໃສລະຊະ? ຜົວນັ້ນລະໄປຂັບລົດ ໄປຂັບລົດ ໄປເຮັດການ. ແມ່ນ. ເດ້ຊະ ລາວກໍໄປຫາເງິນເດ້ຊະນະ. ໂອ້ ບໍ່ເວົ້າລະ ນັ້ນນະ ເພິ່ນຫາເງິນ ຖົກຫາເງິນນີ້ບໍ່ໄດ້ເວົ້າເລີຍນະ. ຫາບໍ່ໄດ້ຢູ່ໄດ້ເຊົາ ບໍ່ໄດ້ຢູ່ບໍ່ໄດ້ເຊົາເລີຍ ເຮັດ ນີ້ແຫຼະ ຄືບ່າວຕຽງວ່າຫັ້ນແຫຼະ ຄ່າແຮງຂອງແຕ່ລະຄົນມັນຕ່າງກັນ. ຄົນເຮົາລ້ວນມີຄຸນຄ່າທຸກຄົນ. ບາງຄົນໃຊ້ເວລາຊົ່ວໂມງໜຶ່ງໄດ້ເງິນເປັນ 4-5 ລ້ານ ແມ່ນ ແຕ່ຄືນ້ອງເພິ່ນວ່າຫັ້ນແຫຼະ ຂັບລົດ ຂັບລົດກະບາງເທື່ອເປັນເດືອນກະ 3 ລ້ານ 5 ລ້ານເນາະ. ແມ່ນ ມັນກະຄືເວົ້າ ຕ່າງຫາເງິນນີ້ອາຊີບໃຫ້ມັນເດ້. ຕ່າງກັນ. ເອົາ ນີ້ ອີໂມເປີ້ນອັນນີ້ ໃສ່ ເອົາຂຶ້ນມາແລ້ວບໍ່ເປີ້ນ? ໃສ່ຄູ່ປານະ. ໂອ້ຍ ຢ່າເອົາຫຼາຍລະເດ້ ເອົາຫຼາຍມັນສູນພັນເດ້ ເອົາໄວ້ໃຫ້ມັນແຜ່ພັນ ເອົາໄວ້ໃຫ້ມັນແຜ່ພັນແດ່. ໄດ້ຫຼາຍແທ້ ໄດ້ຫຼາຍແທ້ບໍ່? ເບິ່ງດູ ເສີຍ ໂອ້ ຈົນເຕັມ. ຜົນງານຂອງເພິ່ນນີ້ແຫຼະ. ປ້າ ອັນໜອງນ້ອຍໆຫັ້ນໃດ໋. ບໍ່ໄດ້ນ້ອຍແລ້ວນະ ຫຼາຍແລ້ວທຳອິດນະ. ບໍ່ ແລ້ວເຮັດແນວໃດ ດູດເອົາຫວາ? ດູດແລ້ວເທື່ອໜຶ່ງ ເອົາປາແລ້ວເທື່ອໜຶ່ງ. ເອົາປາເທື່ອໜຶ່ງ ເທື່ອສອງອີກອັນນີ້ ເທື່ອສອງ ຊະເອົາ. ເອົາຄຸນີ້ເລີຍຊະເນາະ. ຄຸນີ້ແຫຼະ ນີ້ແຫຼະອຸປະກອນກໍ ໄປນີ້ ໄດ້ກຸ້ມຫຼາຍຄາບເຕີບ ກຸ້ມ. ນີ້ແຫຼະຊີວິດຄົນເຮົາ ຫາເຊົ້າກິນຄ່ຳໄປວັນໆນີ້ແຫຼະ. ດີແຫຼະ ຍັງຫາເຊົ້າແລ້ວໄປກິນຄ່ຳພຸ້ນ ຢ້ານແຕ່ຫາເຊົ້າກິນເຊົ້າ ຫາຄ່ຳກິນຄ່ຳນີ້ນະ ມັນຍາກນະ. ຫາໄດ້ລະກິນເລີຍ ແມ່ນຄວາມ ເຫັນບໍ່? ອໍ ນີ້ຕົກແລ້ວປາໂຕນັ້ນ ເຫັນບໍ່? ຕົກແລ້ວໂຕນັ້ນ. ບໍ່ມີເລີຍ ຖົງມາດູ. ມາລຸ້ນນຳກັນເດີ ເອົານ້ຳກ່ອນ ຊິໄດ້ຫຼາຍສ່ຳໃດເນາະ. ໄດ້ ມັກຫອຍບໍ່ໂຕນັ້ນ? ຫອຍກໍຫອຍຂ້ອຍລ້ຽງເດ້ນີ້. ຂ້ອຍປີກາຍນີ້ຂ້ອຍເອົາລົງສອງຖັງ ທານ້ຳປາ. ຫອຍແດງນະ ຫອຍແດງເອົາລົງສອງຖັງສີ. ເກັບທົ່ງນາ ລ້ຽງ 3 ປີກິນ ລ້ຽງຫອຍແດງ ທຳມະຊາດເລີຍ. ຂ້ອຍຫາກໍໄດ້ຍິນນີ້ແຫຼະ ຈະລ້ຽງຫອຍແດງ ໝູ່ລະກຳຈັດຫອຍແດງ ໂຕລະລ້ຽງຫອຍແດງ. ຢູ່ນຳໄຮ່ນາ ມັນກິນເຂົ້າ ມັນຈັດເຂົ້າ ປ່ອຍມັນລົງຫ້ວຍ. ປ່ອຍລົງຫ້ວຍຄືເກົ່ານຳ ມັນກໍແຜ່ໄປອີກ. ຄັກນາ. ເອີຍ ເສົານີ້ນີ້ ໄປເອົາຢູ່ໃສເສົານີ້? ຫຶ? ບ້ານນາຂີ້ເຫຼັກພຸ້ນແຫຼະ. ບ້ານນາຂີ້ເຫຼັກ ມັນໄປແກ່ໃຫ້. ລຸງມອງ ຂ້ອຍກໍຕັດໄມ້ເສົາຄອກໄກ່ໃຫ້ລາວ. ແລ້ວລາວໄປແກ່ໃຫ້ເນາະ. ເອົາແຮງເຫຼັກແຮງ. ກໍດີລະ. ຈ້າງ. ກໍດີລະ. ນີ້ກໍເພື່ອຊິລົງຢູ່ພູໄດ້ ກໍຜູ້ດຽວໄດ້ແບກ ຕອນໄມ້ມັນຍັງດິບ ຜູ້ເຖົ້າແບກບໍ່ໄດ້ ລາວເກີດອຸບັດຕິເຫດ ໄມ້ໄຟບ້ານທັບລາວ. ເຈັບບ່າໄຫຼ່ ແບກບໍ່ໄດ້ ໃຊ້ງານບໍ່ໄດ້ແລ້ວ. ແບກຜູ້ດຽວຂ້ອຍນີ້ກໍນອນຕາຍ. ໄດ້ຈັກເສົາ? ເກົ້າເສົາ. ໂອ້ ກວ່າຊິໄດ້ສ່ຳນີ້ ຜູ້ດຽວເຮັດນີ້. ໄມ້ບໍ່ໄດ້ເອົາຈັກ ໄດ້ເອົາພ້າເດ້ນີ້ ຕັດນີ້ ເອົາລົງມາແຕ່ພູແລ້ວກໍເອົາເລື່ອຍມັນຍັງຕັດກຽນເອົາ. ແປງເອົາ. ເອົາ ດຽວຈັກໜ້ອຍຊິຕິດຕໍ່ຫາເພິ່ນ ເອົາໄມ້ເຄື່ອງເຮືອນມາໃຫ້. ໂອ້ຍ ສາທຸເລີຍ. ລະດູຝົນໃກ້ຊິເຂົ້າມານີ້ ກັບສັງກະສີ. ຄົນອູດຄົນເອົາເທິງຟ້າແນ່ມຶງດູ. ເປັນຈັ່ງໃດ ຝົນຕົກສອງສາມມື້ນະ? ເອີ ມັນຕົກຄ່ອຍກໍບໍ່ຫົວດອກ ຕົກແຮງ ທັງລົມທັງຝົນລະກໍປຽກຄືກັນແຫຼະເນາະ ຄົນເຮົາ. ມາເບິ່ງໂຕປາບັດນີ້ນີ້. ໂອ້ ໄດ້ຫຼາຍໄດ໋ ປາດຸກປາຫຍັງເຕັມໄດ໋ພວກເອີຍ. ໂອ້ ຜູ້ດີແຈ້ວໄດ໋ນີ້ ປາດຸກຕົວນີ້. ດູດແລ້ວໂຫດໜຶ່ງ ດູດໂຫດໜຶ່ງ. ໂອ້ ໄດ້ຫຼາຍໄດ໋. ປາດຸກນາ. ຫຼາຍກວ່າເທື່ອໜຶ່ງ. ນາເອີຍ ແລ້ວຈັ່ງຈ້ອງເບິ່ງນະ ໝູ່ກໍຢາກເບິ່ງອ່ະ ໜ້ອຍເຮົາເຮັດໃຫ້ເປັນຕາກ້ອງເລີຍໄດ໋ນີ້. ເອົາ ໄດ້ແຈ່ວແລ້ວບັດນີ້ ກັບເພິ່ນ. ໂອ້ ເອົານັ້ນນະ ຫາຢູ່ຫາກິນ ປາປິດນະ ຄວບແລ້ວລະເຢັນ. ມັນ ເອີ ຄວບ ມຸດຂີ້ຕົມ ປາດຸກ ຄວບໄປຈັກໜ້ອຍແລ້ວມັນກໍເຢັນ. ຢ້ານແທ້ເດ້ ເຮົາບໍ່ເລິກປາດຸກນີ້. ໂອ້ຍ ຂ້ອຍລະຢ້ານນ້ຳບໍ່ແຫ້ງ ຂ້ອຍບໍ່ໄດ້ຢ້ານປາດຸກ. ຂ້ອຍລະຢ້ານແລ້ວ ຂ້ອຍຊິ ເອົາ ມັນປັກມືກໍເຈັບຫຼາຍເຕີບຢູ່. ເອົາ FC ເບິ່ງເອົາ. ເປັນ FC ກໍໄດ້. ໂອ້ຍ ໂລໃສ່ກະຊາມເດ້ ເບິ່ງຄັກເນາະ. ມີ ມີແຕ່ປາດຸກອ້ອຍຕ້ອຍເລີຍ. ປາດຸກ ປາຄໍ່ ຫອຍ ປາດຸກແລ້ວຫຼາຍ. ເອີ ໂອ້ ສອງແມ່ລູກນະຢູ່ພີ້. ໂອ້ຍ ຊິເຮັດຫຍັງກິນເນາະມື້ນີ້ເນາະ? ໄດ້ປາຫຼາຍແທ້ພໍ່ໂຕ. ປຸຍນຸ້ນ ປຸຍນຸ້ຍ ປຸຍນຸ້ນ ປຸຍຝ້າຍ ໃສ່ຫຼາຍປຸຍພຸ້ນເນາະ. ໄປເບິ່ງ ໄປງົມເບິ່ງດູປາດຸກຫາ. ອ້າຍເຕັງຄຳ. ຫື? ປິດກ່ອນດູກ້ອງນະ ມີວຽກເວົ້ານຳເຈົ້ານະ. ໂອ້ ລົມດຽວກ່ອນບໍ່ ແລ້ວຈັ່ງໄປເວົ້າເລື່ອງວຽກນະ ມາ. ບໍ່ນະ ຂ້ອຍຈະປິດກ້ອງນະ ມີວຽກເວົ້າ. ເອົາ ປິດໃຫ້ເພິ່ນກ່ອນຊັ້ນນະ ຫົວຄົນມັນ. ເອົາ ນີ້ເນາະພີ່ນ້ອງນີ້ ຕອນນີ້ນີ້ຄືເພິ່ນນີ້ໄປເອົາເສົາມາຮຽບຮ້ອຍເນາະ. ໃນການໄປເອົາເສົາກໍຄືເຮົາເອົາແຮງແລກ ເອົາແຮງແລກແຮງ ຄືຕັດເສົາໃຫ້ເພິ່ນ ຕັດເສົາຄອກໄກ່ໃຫ້ເພິ່ນເນາະ. ແລ້ວເພິ່ນລະອັນອອກອັນໄປແກ່ອັນນີ້ມາໃຫ້ເນາະ. ແມ່ນ. ແຕ່ເວົ້າຄວາມຈິງເອົາແຮງແລກແຮງນະ. ແຮງແລກເສົາ. ຕົວນີ້ໄປເອົາຢູ່ໃສເພິ່ນ ຕົວນີ້ ເສົານີ້? ເສົານີ້ບໍ່? ພຸ້ນແຫຼະ ແຖວຢູ່ປ່າຢູ່ດົງ ບ້ານອັນນັ້ນແຫຼະ ບ້ານນາຂີ້ເຫຼັກ. ປາດໂທ້ ນີ້ເອົາຢູ່ເທິງ ຄົນດຽວຫວາໄປເອົານີ້? ເອົາກັບອີ່ພໍ່ນີ້ ລາວ ກັບອີ່ພໍ່ ລາວລະເປັນຜູ້ຕັດເນາະ. ເອີ ຂ້ອຍລະເປັນຜູ້ແບກລົງບັດນີ້ ເພາະວ່າລາວກໍຄືອຸບັດຕິເຫດໝົດແລ້ວເນາະ ໄມ້ໄຟບ້ານທັບລາວ. ລາວແບກບໍ່ໄດ້ ຂ້ອຍກໍຈຳເປັນແຫຼະ FC ເອີຍ. ຜູ້ດຽວ ຜູ້ດຽວ. ຖ້າລາວນີ້ລາກເຮືອໄປ ເອົາລົງມາຈາກພູ ລົມມັນກໍຖືກເອົານີ້ ຂໍອະນຸຍາດເບິ່ງນີ້ ບໍ່ເຊື່ອກໍເວົ້າເຮັດ ເອົາ ບ້າຈົນລູນເດ້ ນີ້ ເອົາ ຂໍອະນຸຍາດເນາະ. ເອົາ ໄອ້ນ້ອງນີ້ແຫຼະ ໄອ້ນ້ອງລະວ່າມີແຕ່ວ່າຂີ້ຄ້ານເນາະ ມັນບໍ່ແມ່ນໄດ໋ພີ່ນ້ອງ. ເຂົາກໍສູ້ ສູ້ແທ້ສູ້ວ່າອີ່ຫຼີ ສູ້ສຸດຂີດແລ້ວນີ້ກໍ ນີ້ກໍຕຽມແລ້ວ ຖ້າວ່າເອື້ອຍທີ່ເພິ່ນຢູ່ນຳໂດນເນາະ ຢູ່ນາໂດນ ຢູ່ນາໂດນເນາະ ຖ້າວ່າເພິ່ນເຫັນແລ້ວກໍຄືນ້ອງໆເພິ່ນຕຽມເສົາໄວ້ເປັນທີ່ຮຽບຮ້ອຍເນາະ. ທີ່ຈິງອ້າຍກໍລົມນຳເພິ່ນແລ້ວວ່າເສົາເພິ່ນຫັ້ນນະ ທີ່ຕັດເສົາຮ້ານເພິ່ນອອກຫັ້ນ ກໍອ້າຍກໍລົມນຳເພິ່ນ ຂໍນຳເພິ່ນລະ ຂໍທັງເສົາພ້ອມ. ເຖິງມັນຈະສັ້ນ ແຕ່ເຮົາກໍມາຕໍ່ເອົາ. ເຮົາຄິດວ່າສັ້ນຂອງເພິ່ນນະ ອາດຈະຍາວສຳລັບເຮົາເນາະ ຄື 2 ແມັດ 50 ຫຼື 3 ແມັດນີ້ ເຮົາກໍສາມາດເຮັດໄດ້ລະ ເຮືອນຫັ້ນນະ. ໃຫ້ຊາວເຟສບຸກໃຫ້ຮູ້ເນາະ ໃຫ້ຮູ້ໃຫ້ແຈ້ງເນາະວ່າມັນບໍ່ແມ່ນເດີ ຢ່າເຂົ້າໃຈຜິດວ່າເອົາຈັກຊິຕິນຕັດນີ້ ເລື່ອຍ. ອັນນີ້ມັນເອົາລົງ ຂ້ອຍເອົາລົງມາແຕ່ພູນະ ຂໍອະນຸຍາດເນາະ ຂໍອະໄພເນາະ ແບກລົງມາແຕ່ພູ ໃຫ້ເພິ່ນນັ້ນແກ່ເນາະ ເຈົ້າກໍຮູ້ເນາະ. ເສຍມອງຊື່ເພິ່ນເດ້ ລາວແກ່ມາຮອດເຮືອນ ລາວຂ້ອຍເລີຍຕັດໄມ້ຜິດມື້ນັ້ນ ລາວລະລາຍງານໃຫ້ເມຍຂ້ອຍຟັງວ່າ ຕັດໄມ້ຫຼັກຮົ້ວວ່າ. ຂ້ອຍເລີຍໄປຕັດໄມ້ຫຼັກຮົ້ວ ສັ່ງຜູ້ເຖົ້າຂ້ອຍຕັດ ຂ້ອຍກໍຕັດ ຟັງບໍ່ຖືກເນາະ ມັນບໍ່ໄດ້ແມ່ນໄດ໋ວ່າ ເສົາຄອກໄກ່ໄດ໋ວ່າຫັ້ນ. ແລ້ວເຮົາລະຖາມ ຈະໄດ້ຈັກແມັດວ່າ 3 ແມັດວ່າ ເສົາຫຼັກຮົ້ວນີ້ໄດ້ 3 ແມັດ ເຮົາເວົ້າ ມີແຕ່ແມັດປາຍ 2 ແມັດ ເສົາຫຼັກຮົ້ວ. ທີ່ຈິງ ໄປຕັດຮອບສອງອີກ ທີ່ຈິງເພິ່ນຢາກໄດ້ເສົາຄອກໄກ່. ເສົາ ກໍແມ່ນແຫຼະ ຟັງບໍ່ ຕັດໃໝ່ອີກຂ້ອຍມື້ນະ ສອງເທື່ອ ມື້ນະ ສອງເທື່ອຕັດ. ກໍດີແຫຼະ ເຮົາບໍ່ມີລົດແກ່ເດ້ ເຮົາກໍຕ້ອງອາໄສເພິ່ນ ກໍຄັນວ່າຊິຈ້າງເພິ່ນໄປແກ່ ກໍບັດເງິນເຮົາບໍ່ມີ ເງິນບໍ່ມີ ກໍຕ້ອງໄດ້ເອົາເຫື່ອເອົາແຮງຂອງເຮົານີ້ມາເປັນຕົວແລກແມ່ນບໍ່? ແລ້ວນ້ອງຕັດມາຈັກເສົາແລ້ວນີ້? ເກົ້າເສົາ. ເກົ້າເສົາ ຊິປຸກຢູ່ໃສບັດນີ້? ຄິດວ່າຊິປຸກຢູ່ໃສ? ຊິປຸກນີ້ ນີ້ແຫຼະ ປຸກນີ້ ເອົາວາງນີ້ເລີຍ ລົມກັບປ້າຄັ້ງແລກແລ້ວເນາະ ເບິ່ງຕອນນີ້ແຫຼະ ເຄຍກັບປ້າຮຽບຮ້ອຍຄັກແນ່ແລ້ວ ອັນນັ້ນຫັ້ນ ຢັ້ງຢືນວ່າຢູ່ນີ້ແນ່ນອນ FC ທັງຫຼາຍຄົນເບິ່ງນຳກັນ. ຄັນວ່າສັງກະສີເພິ່ນເອົາມາໃຫ້ບໍ່ພໍຫັ້ນນະ ອ້າຍຄິດວ່າສັງກະສີໂຕອ້າຍມຸງຄອກລົດຈຳນວນໜຶ່ງມັນກະຍັງໃຊ້ໄດ້ຢູ່ແຫຼະ ຍັງໃຊ້ໄດ້ຢູ່ ໂຕນັ້ນອ້າຍກໍຊິເອົາມາຕື່ມໃຫ້. ໂອ້ ມາຊ່ອຍກໍສາທຸແລ້ວ. ແຕ່ວ່າເປົ້າໝາຍຂອງໂຕນີ້ຊິເຮັດກວ້າງສ່ຳໃດ ເຮືອນ ຄິດໄລ່ບໍ່ເນາະ ເກົ້າເສົາ ມັນຊິຖືກຈັກຫ້ອງ? ກໍ ໂອ້ຍ ເຮັດຫ້ອງດຽວກໍໄດ້ ເກົ້າເສົາ ຫ້ອງ ສອງຫ້ອງ ມັນເກົ້າເສົາເນາະ ສອງຫ້ອງກັບຊານ. ແມ່ນ ຊານ ເພາະວ່າມັນມີບ່ອນຢູ່ບ່ອນນັ່ງເນາະ ເຮືອນບໍ່ມີຊານຊິນັ່ງແນວໃດ ຊັ້ນນັ່ງ ແລ້ວອັນນ່າ ຫ້ອງໜຶ່ງນີ້ໂຕຊິເຮັດຈັກແມັດ? ຄິດວ່າ ຄວາມກວ້າງປະມານ 2 ແມັດ. ຕໍ່ຫ້ອງໜຶ່ງເນາະ ຕໍ່ຫ້ອງໜຶ່ງ ກໍປະມານ 4 ຄູນ 4 ຄູນ 4 4 ຄູນ 4 4 ຄູນ 4 ກໍ ນີ້ແຫຼະ ສັງກະສີບໍ່ຫຼາຍໄປນີ້ແຫຼະ ກໍບໍ່ເປັນຫຍັງດອກເພິ່ນເອີຍ ສັງກະສີຂອງອ້າຍຫັ້ນ ອ້າຍຊິເອົາມາໃຫ້ຢູ່ລະ ສັງກະສີໂຕອ້າຍມຸງຄອກລົດຫັ້ນນະ ອ້າຍມ້າງ ແລະ ອ້າຍອັນໃສ່ອັນອາລຸຊິງເດ້. ໂຕແປ້ນປູນີ້ບໍ່ແນ່ໃຈວ່າເພິ່ນມີບໍ່ ແຕ່ວ່າເພິ່ນເອົາອີ່ຫຍັງມາໃຫ້ ແລ້ວກໍເຮົາຈັ່ງຫາເພີ່ມເອົາເນາະ ຫາເພີ່ມເອົາ. ຄະແນມ ຄະແນມມາໄດ້ເຄື່ອງ ໄດ້ເຄື່ອງໄມ້ເຄື່ອງເຮືອນ ແລ້ວກໍ ໂອ້ຍ ຝົນຕົກໃສ່ ແມ່ນແຫຼະ ແມ່ນແຫຼະ ກໍໄດ້ເຄື່ອງມຸງກັບອັນນັ້ນກໍຖືວ່າໂອເຄແລ້ວເນາະ ສ່ຳນັ້ນກໍດີມຸກດີໃຈແລ້ວຂ້ອຍ ສ່ຳນັ້ນກໍ ກໍຄິດໄວ້ຢູ່ໃນໃຈຢູ່ ຖ້າວ່າຝາທີ່ຖ້າວ່າມັນບໍ່ມີນະ ບາງເທື່ອອ້າຍກໍອາດຊິອອກເງິນຕົວເອງນີ້ແຫຼະ ຊື້ຝາກະຕາດໃຫ້ຢູ່ແລ້ວເນາະ. ໂຕນີ້ຫັ້ນນະ ແຕ່ບໍ່ຢາກໃຫ້ນ້ອງນຸ່ງຕ່ຳຄ້ອຍນ້ອຍໃຈກັບຄອມເມັນຫຼາຍເດີ ໃຫ້ເຊື່ອໝັ້ນຄົນທີ່ມາຫາ ຢ່າສູ່ໄປຟັງຄົນທີ່ຄອມເມັນດ້ອຍຄ່າ ເພາະວ່າຖ້າອ້າຍບໍ່ເຊື່ອໝັ້ນໂຕວ່າໂຕສູ້ອີ່ຫຼີນະ ອ້າຍບໍ່ເຂົ້າມາຫາ ອ້າຍຈະບໍ່ເຂົ້າຫາຄົນທີ່ມົ້ວຊົ່ວຢູ່ແລ້ວ. ເຂົາຊິເມັນຊິດ່າແນວໃດກໍຢ່າ ນ້ອງນະ ບໍ່ແຄຄຳຄົນ ນ້ອງນະ. ເຈົ້າກໍສູ້ວຽກເຈົ້າໄປໂລດ. ຂ້ອຍກໍສູ້ ສູ້ຈົນພຸ້ນແຫຼະ ຈົນມີນຳໝູ່ພຸ້ນແຫຼະ ຂ້ອຍກໍ ຄົນເຮົາບໍ່ແມ່ນດອກ ຊິລວຍບາດດຽວ ເພື່ອຊິຮັ່ງຊິມີນີ້ ຜ່ານອຸປະສັກມາຫຼາຍ ແມ່ນບໍ່ຂ້ອຍເວົ້າ? ແມ່ນ. ລົ້ມລຸກຄຸກຄານ ອັນບ່ອນຄລິບເຈົ້າອັນນັ້ນຂ້ອຍເຫັນເບິດ ແທ້ຈິງ. ຂ້ອຍໄປແຮງໂຫດ ແຮງໂຫດກວ່າຂ້ອຍເຈົ້ານີ້. ໄປວຽງຈັນມາບົວລະພາ ເຈົ້າຄິດເບິ່ງ ຂ້ອຍບໍ່ໄດ້ຫຼັບບໍ່ໄດ້ນອນເລີຍ. ຂໍອະນຸຍາດເນາະ ນ້ຳພຽງນີ້ກໍລົດຈັກລຸຍໄປເລີຍ ຂ້ອຍເຫັນເຈົ້ານັ້ນ. ວຽກຂ້ອຍແຮງໜັກ ຂ້ອຍພັກຜ່ອນມື້ໜຶ່ງມີແຕ່ 3 ຊົ່ວໂມງ. ເຈົ້າກັບຂ້ອຍກໍບໍ່ແຕກຕ່າງກັນ ຂ້ອຍເບິ່ງນີ້ ເຈົ້າກັບຂ້ອຍນະ. ເທົ່າແຕ່ວ່າມັນວຽກຄົນລະຢ່າງ ຄືເພິ່ນກໍໃຫ້ເຂົ້າໃຈເນາະພີ່ນ້ອງເນາະ ກໍຄືອົງກະບືນສ່ຳຄວາມຮູ້ທີ່ອົງມີ ສ່ຳເຫື່ອແຮງທີ່ອົງເຮັດໄດ້ເນາະ. ຄືຄົນເຮົາແມ່ນຢູ່ວ່າມືຕີນຄົບ ແຕ່ໃຫ້ເຂົ້າໃຈວ່າແຮງຄົນເຮົານະ ສຸຂະພາບຄົນເຮົາມັນຕ່າງກັນ ມັນ ບາງສິ່ງບາງຢ່າງໝູ່ເຮັດໄດ້ ເຮົາເຮັດບໍ່ໄດ້. ຄົບບໍ່ຄົບກະຄົນເຮົາເນາະ ມະນຸດຄືກັນ ຊິໄປດູຖູກກໍດູຖູກກັນບໍ່ໄດ້ເນາະ. ແມ່ນດອກ ຂໍອະນຸຍາດເນາະ ມີຕີນມີມື ມັນກໍແຕກຕ່າງກັນ ຊີວິດຄົນເຮົາເນາະ. ການຫາເງິນຫາຄຳ ວຽກງານມັນແຕກຕ່າງກັນເນາະ. ຂ້ອຍເວົ້າຄວາມຈິງເດ້ ວຽກງານຂ້ອຍເຮັດທົ່ວໄປເດ້ FC ຫຼາຍໆຄົນເດ້ ຈັບພ້າ ເຂົ້າປ່າເຂົ້າດົງ ຮັບຈ້າງທົ່ວໄປຂ້ອຍນະ. ແຕ່ຄ່າແຮງມັນ ຄ່າແຮງນີ້ເຂົາຈ້າງນີ້ ເວົ້າຄວາມຈິງແຫຼະ ໄລ່ໜຶ່ງ 2 ລ້ານປາຍ ໄລ່ໜຶ່ງນະ. ທາງປ່າຮັບ ເຂົາຈະປູກມັນຕົ້ນຫຍັງ ແບບຄົນຈ້າງທົ່ວໄປນະ ກໍເຮັດເບິດເນາະ ເຮັດໄປເບິດ. ຂ້ອຍນະບໍ່ແມ່ນດອກ ຂ້ອຍລັງກຽດງານນະ ຄືເຂົາເວົ້າຂີ້ຄ້ານ ມັນກໍບໍ່ໄດ້ຂີ້ຄ້ານດອກ. ຖ້າຂ້ອຍຂີ້ຄ້ານແລ້ວນີ້ ຂໍອະນຸຍາດເນາະ ຖ້າຂ້ອຍຂີ້ຄ້ານ ລູກຂ້ອຍຊິໃຫຍ່ບໍ່ ຂ້ອຍຖາມ. ແມ່ນ. ແລ້ວແຫຼະ ໃຫ້ອັນນ່າ ໃຫ້ເຂົ້າໃຈແບບຊີ້ເດີນ້ອງເດີ ຄືອ້າຍມາ ເຈົ້າ ອ້າຍບໍ່ໄດ້ມາເອົາຜົນປະໂຫຍດຫຍັງກັບພວກເຈົ້າທັງນັ້ນ ອ້າຍຫວັງດີ ແລ້ວກໍຢາກຊ່ອຍທັງເບິດຫັ້ນແຫຼະເນາະ. ເຖິງວ່ານ້ອງ ທາງຂ້ອຍເນາະ ຊິເວົ້າໃດກໍເວົ້າເນາະ ຂ້ອຍກໍບໍ່ໄດ້ວ່າຫຍັງດອກ. ຊິເມັ້ນຊິດ່າຂ້ອຍແນວນັ້ນແນວນີ້ ຂ້ອຍກໍບໍ່ສົນເນາະ ອັນນັ້ນກໍຊີວິດມັນບໍ່ຄືກັນ. ດຽວອ້າຍຊິເບິ່ງ. ເອົາ ພີ່ນ້ອງ ກະເປັນກຳລັງໃຈໃຫ້ເພິ່ນເນາະ. ທີ່ຈິງກະບ່າວຕຽງນີ້ນະ ກະຊິມາ ເປົ້າໝາຍຂອງບ່າວຕຽງຄື ຕອນນີ້ກະມີຄົນ ມີຜູ້ໃຫຍ່ເພິ່ນໃຫ້ໄມ້ເຄື່ອງລະ ກະຢາກເຫັນເຮືອນຂອງເພິ່ນນີ້ນະ ປຸກຂຶ້ນມາເພື່ອໃຫ້ລູກໄດ້ຢູ່ ໃຫ້ອັນນ້ອຍໆນີ້ໄດ້ຢູ່ໃນຊ່ວງໃກ້ຊິຮອດຍາມຝົນເນາະ ຄືເປົ້າໝາຍຂອງອ້າຍເດີ ເປົ້າໝາຍຂອງອ້າຍຄືສ່ຳນີ້ ເຈົ້າປຸກເຮືອນຫຼັງນີ້ແລ້ວ ອ້າຍເຫັນວ່າ ປຸກເສົາຂຶ້ນ ມີ ອ້າຍຢາກມາຕິດຕາມເບິ່ງ ມີສັງກະສີມຸງແລ້ວ ແລ້ວກະຄັນວ່າບໍ່ມີຜູ້ໃດເອົາໄມ້ຝາມໃຫ້ ອ້າຍຊິຊື້ຝາກະຕາດມາໃຫ້ຢູ່ລະເນາະ ອ້າຍເວົ້າແບບຊີ້ຊະ. ຢາກໃຫ້ເຈົ້າໄດ້ມີເຮືອນຫຼັງນ້ອຍໆຢູ່ກັບຄອບຄົວເຈົ້າ ແລະ ອ້າຍກໍຊິບໍ່ມາວຸ່ນວາຍກັບຊີວິດເຈົ້າເລີຍ. ອ້າຍວ່າຊີ້ຊະ ຄືເປົ້າໝາຍຄືຢາກເຫັນສ່ຳນີ້ເນາະ. ແລ້ວອ້າຍຫ້າມບໍ່ໄດ້ ຄົນທີ່ມາຄອມເມັນ ອ້າຍບລັອກເຂົາບໍ່ໄດ້. ຄວາມຄິດຂອງແຕ່ລະຄົນມັນຕ່າງກັນ. ແມ່ນ ເຂົາຊິເມັ້ນໃດກໍເມັ້ນດອກ ບໍ່ແຄຄຳຄົນນະ ບໍ່ສົນຄຳດ່າດອກ. ອ້າຍກໍສະໃຈກໍບໍ່ຢາກໃຫ້ຄົນມາເມັ້ນແຫຼະ ເລື່ອງດູຖູກກັນ ແຕ່ເຮົາກໍຫ້າມຄວາມຄິດເຂົາບໍ່ໄດ້ ເພາະວ່າເຂົາຄິດໄປແລ້ວເດ້ ມີແຕ່ເຮົາເຊື່ອໝັ້ນເຮົາເອງເພິ່ນເດີ ນ້ອງກໍຂະຫຍັນ ນ້ອງບໍ່ໄດ້ເປັນຄືເຂົາເວົ້າ ບໍ່ຕ້ອງໄປແຄພວກນັ້ນນະ ແຄຄົນທີ່ເຂົາຢາກໃຫ້ນ້ອງ ຢາກບືນ. ນ້ອງນີ້ມັນໃຈມັນທໍ້ນະ ແຕ່ຂ້ອຍລະບໍ່ທໍ້ ຂ້ອຍສູ້ ຂ້ອຍ ເຂົ້າໃຈ ເຂົ້າໃຈຢູ່ ຄືກວາງນີ້ນະ ນີ້ອ້າຍນ້ອງກໍເວົ້າໃສ່ແນວນັ້ນແນວນີ້ ແບບ ຄື ເວົ້າ ແລະບໍ່ຢາກໃຫ້ເພິ່ນມີນ້ຳຕາ. ຄືກວາງນີ້ ໃຫ້ເຂົ້າໃຈວ່າກວາງຍາກລູກນ້ອຍແບບຊີ້ເນາະ ແມ່ນໃຜມີລູກນ້ອຍຊິເຂົ້າໃຈ. ແມ່ນແລ້ວ. ແມ່ນໃຜມີລູກນ້ອຍຊິເຂົ້າໃຈ. ຊິເຂົ້າໃຈດອກ ບໍ່ທັນມີລະບໍ່ຮູ້ແລ້ວ ບໍ່ທັນມີ. ຄິດເບິ່ງ ກິນສະບາຍ. ເມຍອ້າຍແຮ່ງຂາຍເຄື່ອງ ລູກນ້ອຍນີ້ບໍ່ໄດ້ອັນເຮັດຫຍັງເລີຍລະ ຊ່ວງໄລຍະ 3 ເດືອນ ແລ້ວກະຊ່ວງ 6 ເດືອນ 7 ເດືອນນີ້ ມັນກະຍັງເຮັດວຽກໜັກບໍ່ໄດ້ຢູ່ແລ້ວ. ໂອ້ ເຂົາຍາກລູກເນາະ ມັນບໍ່ທັນມີເຫື່ອມີແຮງ ບໍ່ທັນຢູ່ດີມີແຮງ ມັນກໍເຮັດວຽກບໍ່ໄດ້ ຄົນເຮົາເນາະ. ຜູ້ດຽວຫາ ຕອນນີ້ລູກສອງຄົນແມ່ນບໍ່? ສອງຄົນ. ອັນນີ້ກໍໄດ້ 6 ເດືອນແລ້ວນີ້. ເອົາ ຈັ່ງໃດກໍສູ້ເດີເພິ່ນເດີ ອ້າຍເປັນກຳລັງໃຈໃຫ້ ອ້າຍກໍຊິພະຍາຍາມຊ່ອຍໃຫ້ນ້ອງໄດ້ຕັ້ງເສົາ. FC ກໍຊິຝາກ ຢ່າລືມເປັນກຳລັງໃຈໃຫ້ແດ່ເດີ FC ສູ້ ສູ້ຊີວິດເນາະ. ດຽວເຮົາໄປເບິ່ງວ່າ ຖ້າວ່າເພິ່ນເອົາໄມ້ເຄື່ອງມາແລ້ວ ທາງເຮົາຊິເຂົ້າຫວ່າງໃດເນາະ. ໄປ ດຽວເຮົາໄປເບິ່ງ ເພາະວ່າທີ່ຈິງອ້າຍຍັງຫຼາຍວຽກເລີຍນີ້ ອ້າຍຕ້ອງໄດ້ໄປຫຼາຍບ່ອນຢູ່. ເອົາ ເປັນກຳລັງໃຈໃຫ້ເພິ່ນພີ່ນ້ອງ. FC ນັ້ນແຫຼະພີ່ນ້ອງເອີຍ ຊີວິດຄົນເຮົາມັນເລືອກເກີດບໍ່ໄດ້ອີ່ຫຼີເນາະ ກະຄືເຖົ້າເພິ່ນກຳລັງກວາງນີ້ແຫຼະ ກະເຫັນໃຈເຂົາເຈົ້າໄດ໋ ຫຼາຍໆຄົນກະມາຄອມເມັນເນາະວ່າ ຂີ້ຄ້ານແບບຊັ້ນແບບຊີ້ນະ ເຂົາເຈົ້າກໍສູ້ເຕັມທີ່ແລ້ວເນາະ ແຕ່ມັນກະຄືບ່າວຕຽງວ່າແຫຼະ ຄ່າແຮງງານຂອງຄົນເຮົາແຕ່ລະຄົນມັນແຕກຕ່າງກັນ ເພາະເລື່ອງວຸດທິການສຶກສາ ຄ່າແຮງຕ່າງໆ ລາຄາມັນຕ່າງກັນແຮງ ແລະສິ່ງທີ່ບ່າວຕຽງຄຳຢາກຊ່ອຍເຂົາໃນງວດນີ້ກໍຄື ຖ້າໄດ້ປຸກເຮືອນຫຼັງນ້ອຍໆໃຫ້ເຂົາແລ້ວນະ ກໍຄືຊິມີແຮງ ເພື່ອວ່າລູກເຂົາຈະໄດ້ມີທີ່ຊົນ ທີ່ຊົນຫຼັງຄາໃນຊ່ວງຍາມຝົນເນາະ. ຈັ່ງໃດກໍເປັນກຳລັງໃຈໃຫ້ທ້າວເປິນກັບນາງກວາງ ພີ່ນ້ອງ. ສຳລັບ EP ນີ້ ບ່າວແຕງຄຳຂໍຈົບສ່ຳນີ້ກ່ອນເດີ. ເອົາໄວ້ໂອກາດໜ້າພໍ້ກັນ. ສະບາຍດີ.